ບົດຫັດແຕ່ງຕົວຈິງ ອະທິບາຍພິສູດຄຳເວົ້າຂອງທ່ານໄກສອນທີ່ວ່າ ພວກເຮົາບໍ່ອາດຝັງທຶນຮອນອັນປະເສີດຂອງຊາດໄວ້ນຳບຸກຄົນທີ່ບໍ່ມີຄຸນສົມບັດ ແລະ ຄວາມສາມາດພຽງພໍ. ຄົນທີ່ພຽບພ້ອມໄປດ້ວຍຄຸນສົມບັດ, ທັດສະນະອັນຖືກຕ້ອງ, ມີຄວາມຮູ້ຄວາມສາມາດ, ມັນແມ່ນປັດໄຈອັນສຳຄັນຂອງຄົນເຮົາ ທີ່ປົກປັກຮັກສາ ແລະ ກໍ່ສ້າງປະເທດຊາດໃຫ້ຍືນຍົງຄົງຕົວ ແລະ ກ້າວໜ້າໄປຢ່າງບໍ່ຢຸດຢັ້ງ. ເຮັດໄດ້ແນວນັ້ນຈຶ່ງຈະໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພັກລັດ. ດ້ວຍເຫດນີ້ຈຶ່ງເໝາະສົມກັບຄຳເວົ້າທີ່ວ່າ ພວກເຮົາບໍ່ອາດຝາກຝັງທຶນຮອນອັນປະເສີດຂອງຊາດໄວ້ນຳບຸກຄົນທີ່ບໍ່ມີຄຸນສົມບັດ ແລະ ຄວາມສາມາດພຽງພໍ. ຊາດລາວແມ່ນຊາດໜຶ່ງທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ເຊິ່ງເປັນທຶນຮອນອັນເລີດລ້ຳໃນການບູລະນະປະເທດຊາດຂອງຕົນ. ທຶນຮອນດັ່ງກ່າວກໍມີຫຼາຍຢ່າງ, ເຊິ່ງຢັງໃຫຍ່ຢູ່ຕາມເຂດຕ່າງໆຂອງປະເທດຊາດ ເຊັ່ນ ແມ່ນ້ຳລຳເຊ, ພູຜາປ່າດົງຕ່າງໆ ແລະ ນອກນັ້ນກໍຍັງມີເຍົາວະຊົນຊາວໜຸ່ມ, ພ້ອມນັ້ນກໍມີວັດຖຸບູຮານ, ປູຊະນີຍະສະຖານ, ມີວັດທະນະທຳຮີດຄອງປະເພນີອັນດີງາມ. ນອກຈາກນັ້ນກໍມີໝາກຜົນໄຊຊະນະອັນສະຫງ່າງາມທີ່ພັກລັດເຮົາຍາດມາໄດ້ນັ້ນ ກໍລ້ວນແລ້ວແຕ່ແມ່ນທຶນຮອນທັງໝົດ. ທີ່ກ່າວມາທັງໝົດນັ້ນ, ພວກເຮົາບໍ່ສາມາດຝາກຝັງໄວ້ນຳຄົນທີ່ບໍ່ມີຄຸນສົມບັດ ແລະ ຄວາມສາມາດພຽງພໍຢ່າງເດັດຂາດ, ເພາະວ່າຄຸນສົມບັດແມ່ນແບບແຜນການດຳລົງຊີວິດຂອງຄົນຢູ່ໃນສັງຄົມ, ພ້ອມທັງເປັນໄມ້ລາວັດແທກເຖິງແນວຄິດຈິດໃຈການເຄື່ອນໄຫວຂອງຄົນເຮົາໃຫ້ມີຄວາມຊື່ສັດສຸດຈະລິດ, ປອດໃສຂາວສະອາດ. ບໍ່ພຽງແຕ່ເທົ່ານັ້ນ, ຄົນເຮົາຈະດີຫຼືຊົ່ວກໍລ້ວນແຕ່ແມ່ນຄຸນສົມບັດເປັນສິ່ງສະແດງອອກໃຫ້ເຫັນ. ພ້ອມກັນນັ້ນ, ຄວາມສາມາດກໍແມ່ນປັດໄຈອັນສຳຄັນອັນໜຶ່ງ, ເຊິ່ງເປັນຂອດຕັດສິນທາງດ້ານຄຸນນະພາບຂອງຜົນສຳເລັດໃນໜ້າທີ່ການງານ. ທັງສອງດ້ານທີ່ກ່າວມາຂ້າງເທິງນັ້ນ, ມັນມີການພົວພັນກັນຢ່າງສະໜິດແໜ້ນ ແລະ ບໍ່ສາມາດຕັດແຍກອອກຈາກກັນໄດ້. ສະນັ້ນ, ພວກເຮົາສາມາດຢັ້ງຢືນໄດ້ຈາກຄຳເວົ້າຂອງບັນດາທ່ານຜູ້ນຳທີ່ວ່າ ມີຄວາມສາມາດແຕ່ຂາດຄຸນສົມບັດແມ່ນໃຊ້ການບໍ່ໄດ້, ມີຄຸນສົມບັດແຕ່ຂາດຄວາມສາມາດເຮັດຫຍັງກໍຍາກ. ດັ່ງນັ້ນ, ຫາກພວກເຮົາຝາກຝັງທຶນຮອນ ຫຼື ໂຊກຊະຕາກຳຂອງຊາດໄວ້ນຳຄົນທີ່ບໍ່ມີຄຸນສົມບັດ, ຄວາມສາມາດແລ້ວ ກໍຈະພາປະເທດຊາດໄວ້ໄປສູ່ຄວາມລົ້ມເຫຼວຈົນພັງທະລາຍ, ດັ່ງຄຳສຸພາສິດທີ່ວ່າ ຝາກໄຂ່ໄວ້ນຳກາ ບໍ່ຕ່າງຫຍັງກັບຝາກໝາໄວ້ນຳແຂ້. ອັນນີ້ກໍມີຫຼັກຖານມາຢັ້ງຢືນຢ່າງຊັດເຈນຢູ່ບ່ອນວ່າ ຊາດລາວໃນເມື່ອກ່ອນພາຍໃຕ້ລະບອບການປົກຄອງຂອງພວກເຈົ້າຂຸນມຸນນາຍເກົ່າ ທີ່ໄດ້ຮັບການດູແລຈາກຈັກກະພັດຕ່າງດ້າວ, ພວກເຂົາບໍ່ມີຈັກເທື່ອວ່າຈະພ້ອມພາກັນບູລະນະສ້າງສາປະເທດຊາດ ບ້ານເມືອງໃຫ້ກ້າວໜ້າທັນສະໄໝ. ຊ້ຳບໍ່ໜຳ ພວກມັນຍັງຊ່ວງຊິງກັນກືນກິນສົມບັດອັນລ້ຳຄ່າ ເພື່ອສ້າງຮັ່ງຄູນມີໃຫ້ແກ່ພວກເຂົາຢ່າງບໍ່ຢຸດຢັ້ງ, ຢ່າງບໍ່ຄຳນຶງເຖິງຊາດ ເຊັ່ນ ທ່ານບຸນອູມ, ທ່ານກະຕ່າຍ, ທ່ານຜຸຍ ເສນານິກອນ, ທ່ານວັງປາວ ແລະ ຜູ້ອື່ນໆ. ນັ້ນແມ່ນຜົນສະທ້ອນອັນບໍ່ດີທີ່ຊາດໄດ້ຮັບຈາກບຸກຄົນທີ່ບໍ່ມີຄຸນສົມບັດ ແລະ ບໍ່ມີຄວາມສາມາດພຽງພໍ. ບໍ່ວ່າທາງດ້ານການເມືອງ ກໍຄືນ້ຳໃຈຮັບຜິດຊອບຕໍ່ຊີວິດການເປັນຢູ່ໃນຊາດຕົນ. ຜົນສຸດທ້າຍກໍພາປະເທດຊາດໄປສູ່ບ່ອນລ້າຫຼັງຢ່າງແນ່ນອນ. ຕົກມາເຖິງລະບອບນີ້, ພັກລັດໄດ້ມອບໝາຍຊະຕາກຳ ຫຼື ທຶນຮອນຕ່າງໆໄວ້ນຳບຸກຄົນທີ່ມີທັດສະນະຄຸນສົມບັດອັນຈົບງາມ, ມີຄວາມຮູ້ຄວາມສາມາດ ເຊັ່ນ ທ່ານໄກສອນ ພົມວິຫານ, ທ່ານສຸພານຸວົງ, ທ່ານ ນູຮັກ ຄຸງສະຫວັນ, ທ່ານ ຄຳໄຕ ສີພັນດອນ ແລະ ຜູ້ນຳອື່ນໆ ຈຶ່ງເຮັດໃຫ້ປະເທດຊາດບ້ານເມືອງໄດ້ຮັບຄວາມຮຸ່ງເຮືອງສີວິໄລມາຈົນເຖິງປັດຈຸບັນນີ້. ສ່ວນນັກຮຽນເຮົາກໍເຊັ່ນດຽວກັນ, ຈະຕ້ອງອອກແຮງສ້າງຕົນເອງໃຫ້ມີທັດສະນະຄຸນສົມບັດ, ມີຄວາມຮູ້ຄວາມສາມາດເພື່ອມາປົກປັກຮັກສາທຶນຮອນຂອງປະເທດຊາດໃຫ້ຍືນຍົງຊົ່ວລູກເຊັ່ນຫຼານ. ຜ່ານການອະທິບາຍ ແລະ ພິສູດມາຂ້າງເທິງນັ້ນ, ພວກເຮົາສາມາດເວົ້າໄດ້ວ່າ ຄຸນສົມບັດ ແລະ ຄວາມສາມາດແມ່ນມີຄວາມສຳຄັນຍິ່ງໃຫຍ່ໃນທຸກຂົງເຂດວຽກງານ ເພື່ອນຳພາຊາດກ້າວໄປສູ່ຄວາມສີວິໄລ. ດັ່ງນັ້ນ, ເຮົາເປັນນັກຮຽນຄວນຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ເປັນຄົນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດພຽງພໍ, ຈຶ່ງຈະໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຊາດ ແລະ ມະຫາຊົນ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.